ພໍ່ເຖົ້າ ແມ່ເຖົ້າ ເມຍ ນ້ອງສາວ ລູກ ພີ່ນ້ອງເອີຍ. ນີ້ຄືຄອບຄົວບ່າວກ້ອງ ພີ່ນ້ອງເອີຍ. ຕອນນີ້ກຳລັງຂຶ້ນມາແຕ່ເຮັດວຽກ ກຳລັງພາກັນເຮັດກິນພີ່ນ້ອງ. ຕອນນີ້ລູກສາວຕຳໝາກພິກເນາະ ເຮັດແນວກິນເນາະ. ນີ້ແຫຼະພີ່ນ້ອງເອີຍ ເຮັດຢູ່ເຮັດກິນ. ກິນອີ່ຫຍັງນະ? ໝາກມ່ວງຫວາ? ໝາກມ່ວງພີ່ນ້ອງເອີຍ. ແມ່ເຖົ້າກັບພໍ່ເຖົ້າມາແຕ່ອັນປົງສົບຢູ່ທ່າແຂກເນາະ ມື້ວານນີ້ ຊ່ວງແລງໆ ຕອນເຮົາເມືອ ຫຼັງຈາກທີ່ບ່າວກ້ອງລົງຄລິບລ່າສຸດແລ້ວເນາະ ເພິ່ນກໍພາກັນມາ ມາມື້ນີ້ກໍພາກັນມາຊ້ຳນາພີ່ນ້ອງເອີຍ. ກໍຄືຊິສຳເລັດມື້ນີ້ແຫຼະ ທີ່ວ່າໄຮ່ຕະກ້າສອງໄຮ່ນີ້ເນາະ. ນີ້ພີ່ນ້ອງເອີຍ ນາສອງໄຮ່ສາມໄຮ່ທີ່ມັນຢູ່ນູ້ນກໍຊິປະໄວ້ພີ່ນ້ອງ. ຄັນວ່າໄດ້ກ້າໄດ້ຫຍັງກໍຈັ່ງວ່າກັນໃໝ່ອີກເທື່ອໜຶ່ງ. ຕອນນີ້ກໍດີໃຈຫຼາຍແລ້ວພີ່ນ້ອງເອີຍ. ມີຜູ້ໃຫຍ່ຫຼາຍໆຄົນເພິ່ນກໍ ໂອ້ ເພິ່ນຢາກເບິ່ງຄອບຄົວພີ່ນ້ອງ. ນີ້ແຫຼະ ການເປັນຢູ່ແຕ່ລະມື້ແຕ່ລະເວັນນະ ບ່າວກ້ອງກໍຢູ່ແບບນີ້ແຫຼະພີ່ນ້ອງເອີຍ. ຢູ່ນຳພໍ່ເຖົ້າແມ່ເຖົ້າ ລູກເມຍເນາະ. ການກິນກໍ ໂອ້ ກໍກິນແບບບ້ານໆເຮົາແຫຼະພີ່ນ້ອງເອີຍ. ໜໍ່ໝອກໜໍ່ໄມ້ມີ ຄັນວ່າມີຂອງຢູ່ຂອງກິນດີໆ ກໍໄດ້ກິນນຳກັນເບິດສູ່ຄົນພີ່ນ້ອງ. ພໍ່ເຖົ້າກໍໄດ້ປູໄດ້ປາມາພີ່ນ້ອງ ມື້ວານນີ້. ມື້ນີ້ເພິ່ນກໍຕົ້ມປາກົດ ທັງແມ່ເຖົ້າກໍໄດ້ເນາະ. ອັນນີ້ນ້ອງປຸ້ຍປຸ້ຍເນາະ ເພິ່ນກະຢູ່ເທິງຖຽງ ເຮັດຢູ່ເຮັດກິນພີ່ນ້ອງເອີຍ ນຳແມ່ເຖົ້າ ດັງໄຟດັງຫຍັງ ເບິ່ງເວລາໃຫ້ພໍ່ໃຫ້ແມ່ເພິ່ນກໍໄດ້. ດຽວໄປເບິ່ງແມ່ເຖົ້າລາວເຮັດແນວກິນເນາະພີ່ນ້ອງເອີຍ. ນີ້ແຫຼະບັນຍາກາດພີ່ນ້ອງ ຫຼັງທ່ຽງເນາະ. ເອົາ ມື້ນີ້ແມ່ເຖົ້າເພິ່ນລົງມືເຮັດເອງພີ່ນ້ອງເອີຍ. ຕົ້ມປາກົດໃຫຍ່ ໄຂ່ຢູ່ບໍ່? ແມ່ໄຂ່. ພີ່ນ້ອງເອີຍ ຕົ້ມປາກົດໃຫຍ່ແມ່ໄຂ່ ແຊບໆເລີຍ. ຕົ້ມໃສ່ໜໍ່ໄມ້ສົ້ມພີ່ນ້ອງເອີຍ. ແກງປາກົດໃສ່ໜໍ່ໄມ້ສົ້ມ. ກິນຢູ່ແບບບ້ານເຮົາ. ນີ້ກະໜໍ່ໄມ້ ໜໍ່ໝີ່ກໍອອກຫຼາຍຢູ່ເດ້ພີ່ນ້ອງພຸ້ນ. ອະລ່ອຍມາກ. ຢູ່ແບບບ້ານເຮົາພີ່ນ້ອງເອີຍ ຢູ່ຫາກິນ ແລ້ວວຽກແລ້ວງານ ກໍຊິໄປຫາເຮັດວຽກພີ່ນ້ອງເອີຍ ໄປຫາເບິ່ງວຽກເບິ່ງງານ ໄປຫາຮັບຈ້າງຕັດຫຍ້າຕັດຍຸງເພິ່ນພີ່ນ້ອງເອີຍ. ບໍ່ຮູ້ວ່າຊິໄດ້ບໍ່ເນາະພີ່ນ້ອງເນາະ ແຕ່ວ່າຊິພາກັນໄປເບິ່ງມື້ນີ້. ນີ້ແຫຼະພີ່ນ້ອງເອີຍ ບ່ອນພັກບ່ອນເຊົາ. ນາເຮົາກໍຫ່າງຈາກໃນບ້ານກໍປະມານ 600 700 ເມັດນີ້ແຫຼະພີ່ນ້ອງເອີຍ. ເຂົ້າໄປໃນບ້ານ ເຂົ້າໄປໃນເຮືອນນີ້ ບັນຍາກາດກະຄຶ້ມຟ້າຄຶ້ມຝົນພີ່ນ້ອງ ມັນອົບອ້າວຈັກໜ່ອຍມື້ນີ້. ເອົ້າ ເພິ່ນກຳລັງພາກັນເຮັດຢູ່ເຮັດກິນພີ່ນ້ອງເອີຍ. ລູກສາວກໍໄດ້ ມື້ນີ້ກໍພາກັນດູດນ້ຳຂຶ້ນພີ່ນ້ອງເອີຍ ດູດນ້ຳຫ້ວຍນີ້ແຫຼະ. ຝົນກໍບໍ່ໄດ້ຕົກຫຼາຍມື້ແຫຼະເນາະ ຖ້າວ່າຕົກມາກໍຕົກຄ່ອຍໆ ໃຄແຕ່ນ້ຳຫ້ວຍບໍ່ບົກພີ່ນ້ອງ. ຄັນນ້ຳຫ້ວຍບົກກໍຊິຍາກແຫຼະເນາະ ນາກໍຊິບໍ່ແລ້ວ ກໍຊິໄດ້ຈົ່ງໄວ້ແຫຼະພີ່ນ້ອງເອີຍ. ຜູ້ຖ້າຝົນອັນຕົກພຸ້ນແຫຼະ ໃຄແດ່ບັດຕອນນີ້ເນາະ. ແຕ່ວ່າຫັ້ນ ບ່າວກ້ອງກໍຍັງບໍ່ທັນຈົບງານຢູ່ເນາະ ມື້ນັ້ນເອົາເຄື່ອງເຂົາມາດູດກໍເຄື່ອງແຕກພີ່ນ້ອງເອີຍ ຫາເງິນມາສ້ອມໃຫ້ເຂົາອີກແຫຼະ. ນີ້ ອັນນີ້ແຕກເລີຍພີ່ນ້ອງເອີຍ ອັນນີ້ແຕກທະລຸອອກເລີຍເນາະ ບໍ່ຮູ້ວ່າຈັກຊິຈັກພັນບາດເນາະ ຈັ່ງເບິ່ງ ດຽວໄປຫາເງິນໄດ້ຈັ່ງຊິສ້ອມໃຫ້ເຂົາ. ຂອງສ່ຽວພີ່ນ້ອງເອີຍ ເພາະວ່າມັນກໍຊື້ມາໃໝ່ໆ ບ່າວກ້ອງກໍບໍ່ຄິດວ່າມັນຊິອັນໝຸ່ນຂອງເຂົາແຫຼະພີ່ນ້ອງ. ມີແຕ່ຖ້າຍາມໄດ້ເງິນຈັ່ງສ້ອມໃຫ້ເຂົາເນາະ ມັນເປັນເຄື່ອງຈີນພີ່ນ້ອງ ມັນເລີຍໝຸ່ນໄວ. ແຕ່ວ່າໄດ້ຢືມອັນນີ້ມັນພີ່ນ້ອງ ຢືມອັນນີ້ມັນເນາະ. ອັນນີ້ເປັນເຄື່ອງຂອງພໍ່ເຖົ້າພີ່ນ້ອງ ເຄື່ອງກ້ວຍທອງພຸ້ນເດ້ ລຸ້ນແຕ່ກີ້ ມັນເລີຍດີແດ່ຈັກໜ່ອຍ ເຖິງວ່າເກົ່າ ແຕ່ວ່າກໍມັນໃຊ້ໄດ້ພີ່ນ້ອງ ແຕ່ວ່າກໍບຸກບືນສູ້ຊີວິດໄປນຳກັນນີ້ແຫຼະ ກັບເຈົ້າຂອງເນາະ. ນີ້ແຫຼະພີ່ນ້ອງເອີຍ ຊີວິດການເປັນຢູ່ກໍໄດ້ ການຢູ່ການກິນ. ນີ້ແຫຼະພີ່ນ້ອງເອີຍ ກ້າກໍບໍ່ຮູ້ວ່າຊິເຫຼືອບໍ່ພີ່ນ້ອງເອີຍ ກ້າກໍໄດ້ ຖ້າດຳເບິ່ງໄຮ່ນີ້ ເພາະວ່າກ້ານະ ໃນຫັ້ນກໍຊິເຫຼືອປະມານ 24 ມັດພີ່ນ້ອງ ເຫຼືອ 24 ມັດ ແລ້ວກໍມາດຳໃສ່ນີ້ເນາະ. ນີ້ແຫຼະພີ່ນ້ອງເອີຍ ບ່າວກ້ອງກໍຖ່າຍວິຖີຊີວິດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ເພາະວ່າຢ້ານເພິ່ນບໍ່ເຊື່ອ. ໂອ້ ລູກສາວເອົາໝາກມ່ວງໃຫ້ນ້ອງປຸ້ມປຸ້ຍ ພີ່ນ້ອງເອີຍ. ມີຜູ້ໃຫຍ່ໃຈດີເພິ່ນຢາກຊື້ຊຸດໃຫ້ຍາມເປີດເທີມເນາະ ບໍ່ຕ້ອງຫ່ວງເລີຍເພິ່ນວ່າ ບ່າວກ້ອງເຂົາວ່າ. ຍັງບໍ່ທັນບອກລູກສາວຢູ່ພີ່ນ້ອງ ວ່າຊິມີຜູ້ໃຫຍ່ເພິ່ນຊື້ຊຸດໃຫ້ເວລາເປີດເທີມເນາະ. ແຊບພີ່ນ້ອງເອີຍ. ໝາກມ່ວງ ໝາກມ່ວງມັນ ພໍ່ເຖົ້າເອົາມາແຕ່ທ່າແຂກ. ແຊບບໍ່? ມື້ແລງກໍໄດ້ເກັບເມືອແລ້ວພີ່ນ້ອງເອີຍ ຄົວ ຖຽງເຮົາກໍໄດ້ ນ້ຳໃນເຄື່ອງເຮັດຢູ່ຄົວກິນກໍຊິຂົນເຂົ້າມາເບິດແລ້ວພີ່ນ້ອງເອີຍ ວ່າແລ້ວເບິດແລ້ວພີ່ນ້ອງເອີຍ ແລ້ວເບິດເລີຍແຖວນະ. ກ້າກໍຊິ ບ່ອນແຖວນີ້ກ້າງາມຄັກພີ່ນ້ອງເອີຍ ເພາະວ່າມາດຳມີແຕ່ກ້າກີບ ກ້າອັນໃຫຍ່ໆ ຂຽວໆ ພີ່ນ້ອງເອີຍ. ແຕ່ວ່າກ້າພຸ້ນ ທາງພຸ້ນ ທາງກາງໆ ນັ້ນກໍບໍ່ປານໃດ ກ້າມັນຢາກອ່ອນ ມັນຢາກເລະພີ່ນ້ອງ ມັນແຊ່ນ້ຳຫຼາຍບໍ່ ຫຼືວ່າກ້າມັນຕາຍຄືນແຫຼະພີ່ນ້ອງ. ມັນນອກແດດແລ້ວຖືກນ້ຳ ບັດນີ້ມັນເລີຍເປື່ອຍເນາະ ນະພີ່ນ້ອງເອີຍ. ນີ້ກໍພໍ່ເຖົ້າໄຖນະ ບ່າວກ້ອງດຳເນາະ. ຄັນວ່າມາຄົບມັນກໍໄວພີ່ນ້ອງເອີຍ ພໍ່ເຖົ້າເພິ່ນເມືອຊ່ອຍງານຢູ່ທ່າແຂກ ງານສົບເນາະພີ່ນ້ອງເນາະ ກໍຫຼາຍມື້ເຕີບ. ທີມງານເຮົາກໍບໍ່ເກັ່ງປານໃດ ເຮັດວຽກກໍໄດ້ນະ ເນາະພີ່ນ້ອງເນາະ. ເອົ້າ ມາພໍກິນແດ່ຕິ. ແຊບບໍ່ນີ້? ໃຜເອົາມາໃຫ້? ສະຫວັດດີແລ້ວບໍ່ນະ? ສະຫວັດດີຈ້າ ເວົ້າດີໆ ຕິ. ເອົາ ພາເຮັດກິນ ແລ້ວໄປວຽກລະ. ແຊບຢູ່ພີ່ນ້ອງເອີຍ ເຮັດຢູ່ຄົວກິນນີ້ແຫຼະ ກິນແລ້ວກະພັກຜ່ອນຄາວໜຶ່ງ ແລ້ວກະພາກັນລົງດຳຕໍ່ແຫຼະພີ່ນ້ອງເອີຍ. ດຳໃຫ້ມັນແລ້ວມັນທົ່ວ ມື້ແລງກະພາກັນຂົນຂອງເຂົ້າເມືອພີ່ນ້ອງ. ແຕ່ວ່າໄຮ່ທີ່ເຫຼືອ ເພາະວ່າມັນມີກ້າມີມົ້ງເນາະ ແຕ່ວ່າມັນ ກ້າມັນຫຼົກງ່າຍ ກໍຊິໄປຫາເອົາຫຼົກມາຫຼົກຕື່ມນີ້ພີ່ນ້ອງ ເຮັດໃຫ້ນາມັນແຕກເລີຍ ເພາະວ່າເຫຼືອສອງສາມໄຮ່ໜຶ່ງ. ແຕ່ວ່າຕ້ອງຖ້າຝົນຕົກ ຫຼືວ່າກ້າມັນງາມ ຫຼົກມາໄດ້ພໍດີກັບສາມໄຮ່ທີ່ເຫຼືອໆ ນີ້ພີ່ນ້ອງເອີຍ ກໍຊິດູດເອົານ້ຳຫ້ວຍຄືເກົ່າແຫຼະພີ່ນ້ອງເອີຍເນາະ ເພື່ອໃຫ້ມັນແລ້ວ. ຫຼາຍໆຄົນກໍເລີ່ມແລ້ວເບິດແລ້ວພີ່ນ້ອງ ທາງພຸ້ນຂຽວໆ ພຸ້ນ ຄືເຂົາເຈົ້າແລ້ວເບິດແລ້ວເດ້ພີ່ນ້ອງ ທາງພຸ້ນ ເຫັນບໍ່ພຸ້ນ ຄືເຂົາເຈົ້າແລ້ວເບິດແລ້ວແຖວນັ້ນ. ບາງຄົນກໍໄປເອົາແຮງກັນເນາະ ເຂດແຖວນີ້ເຂົາເຈົ້າຈະໄປເອົາແຮງກັນພີ່ນ້ອງເອີຍ ໄປລົງແຂກດຳນາເນາະ. ນີ້ແຫຼະພີ່ນ້ອງເອີຍ ຂ້າງນາບ່າວກ້ອງນີ້ເພິ່ນບໍ່ໄດ້ເຮັດນະພີ່ນ້ອງເນາະ ເພິ່ນເອົາໄວ້ໃຫ້ງົວຄວາຍກິນເນາະ. ນີ້ແຫຼະ ຖ້າວ່າມີເງິນຊື້ປຸ໋ຍໃສ່ພີ່ນ້ອງ ຄົງຊິງາມຄັກ ເຂົ້າບ່າວກ້ອງກໍໄດ້ເນາະ ເພາະວ່າຊ່ວງນີ້ມັນມີແດດມີຫຍັງ ເຮົາດຳແລ້ວເນາະພີ່ນ້ອງເນາະ ປະມານ 10 ມື້ 10 ກວ່າມື້ເນາະ 10 ມື້ 20 ມື້ເນາະ ອັນເຂົ້າມັນຕິດນະພີ່ນ້ອງ. ຊາວບ່າວກ້ອງເບິ່ງໃນຄລິບວິດີໂອທີ່ເພິ່ນສອນນະພີ່ນ້ອງເນາະ ເຂົ້າໄດ້ 20 30 ມື້ ເພິ່ນວ່າໃຫ້ຫວ່ານປຸ໋ຍສູດນັ້ນສູດນີ້ເນາະ ກໍພໍເຂົ້າໃຈຢູ່ພີ່ນ້ອງເອີຍ. ຖ້າວ່າມັນຖືກກັບຕົ້ນເຂົ້າຕົ້ນອັນນີ້ເຮົາ ຜົນຜະລິດດີໆ ມັນກໍເກີດຂຶ້ນແຫຼະພີ່ນ້ອງເອີຍເນາະ ວ່າເຮົາຕ້ອງອາໄສເຄມີແດ່ພີ່ນ້ອງເອີຍ ປຸ໋ຍເນາະ. ເອົາ ນີ້ແຫຼະພີ່ນ້ອງເອີຍນະ ຕົ້ມປາກະເສັດສິ້ນແລ້ວພີ່ນ້ອງເອີຍ ແລ້ວແລ້ວນີ້ ຕົ້ມປາກົດແມ່ໄຂ່ບັກໃຫຍ່ໜຶ່ງພີ່ນ້ອງເອີຍ. ຕາແຊບໃສ່ໜໍ່ໄມ້ສົ້ມໃນບ້ານເຮົາແຫຼະພີ່ນ້ອງເອີຍ. ເອົາ ລັງແຕງ ເອົາ ຈິບເຂົ້າຈິບນ້ຳພີ່ນ້ອງເອີຍ ກິນແລ້ວກໍຊິເຮັດວຽກຕໍ່. ຫຍັງ ບູດແລ້ວ ກໍບໍ່ກິນ. ເອົາ ແຕງ ແຕງ ປະໄວ້ກ່ອນຕິ ແຕງເຂົ້າ ແຕງເຂົ້າເລີຍ. ເອົາ ພີ່ນ້ອງເອີຍ ມາກິນເຂົ້ານຳກັນເດີເນາະ ບ່າວກ້ອງຂໍອະນຸຍາດກິນເຂົ້າກ່ອນເດີ. ໃຫ້ເມຍແຕ່ງແນວຢູ່ແນວກິນເດີພີ່ນ້ອງເດີ ຜູ້ໃຫຍ່ ສູ່ທຸກຄົນຝັ່ງໄທຝັ່ງລາວເນາະ ມາຫາກິນເຂົ້າກິນນ້ຳນຳກັນເດີພີ່ນ້ອງເອີຍ ຢູ່ບ້ານເຮົາ.